ມີບໍ່ສະໝອງ ວ່າເຈົ້າສຸລິວົງຂາຍຫຍັງມາ? ຂ້າມມາສູ່ໜອງຄາຍ ມີແຕ່ສົ້ງຄາຄິງ ເສື້ອຄາຄິງ ກັບຢາງຕິດລົດອັນໜຶ່ງ. ເຈັດຄົນຂີ່ກົງລົດກົງດຽວຂ້າມມາ. ມີບໍ່? ຂາຍຫຍັງມາ? ດັ່ງນັ້ນ ລາວຕ້ອງລວມກັນ ຄືລຸງເວົ້ານັ້ນ ລາວກັນລວມກັນເປັນໜຶ່ງດຽວ ໃຫ້ເຂົ້າໃຈເຫດເຂົ້າໃຈຜົນ. ມື້ນີ້ລຸງມາບອກເຫດຜົນໃຫ້ ເຫັນບໍ່? ຢ່າໄປຟັງຄຳໂຄສະນາຊວນເຊື່ອວ່າ ອາເມລິກາຈັ່ງຊັ້ນ ອາເມລິກາຈັ່ງຊີ້. ພວກເຈົ້າບໍ່ຕ້ອງໄປຟັງ. ອາເມລິກາເຂົາມີເຫດຜົນ. ເຂົາມີເຫດຜົນທີ່ເຂົາຈັ່ງລົງໂທດເຈົ້າ. ເຈົ້າມາອາເມລິກາມາໂຄສະນາຊວນເຊື່ອ ດຽວເປັນວຸ້ນຢູ່ຫັ້ນນະ. ມີບັກໜຶ່ງຫັ້ນນະ ເອົາທຸງໄປປັກບ່ອນນັ້ນບ່ອນນີ້ ເພິ່ນໄປເຮັດ ແລ້ວກໍໄປເສບດົນຕີ ແລ້ວກໍຊວນອາເມລິກາມາເຕັ້ນ. ເພິ່ນເອົາທຸງຊ້າງ ທຸງກາເດືອນເພິ່ນໄປປັກ. ຖາມວ່າເຈົ້າມີສິດວ່າເຮັດແບບນັ້ນໃນອາເມລິກາ? ບັກນັ້ນເປັນໃຜ? ຂ້າພະເຈົ້າສັ່ງຕິດຕາມມາແລ້ວ ໄປເດີ. ສັ່ງຕິດຕາມມາແລ້ວ ຂ້າພະເຈົ້າບອກແລ້ວວ່າບັກນັ້ນມັນຫຍັງ. ນາມສະກຸນອິນທະວົງເດີ. ເຈົ້າຕ້ອງຮູ້ຈັກນາມສະກຸນອິນທະວົງນີ້ນະ. ສະບາຍດີນ້ອງລັດດາວອນ. ເຈົ້າຂອງໂຮງຮຽນອັນຢູ່ຂ້າງບ່ອນອັນທ່າແຍກອັນກາຊ້າງຫັ້ນນະ. ຫັ້ນແຫຼະ ເຈົ້າຂອງຕົວນັ້ນແຫຼະ. ພວກອິນທະວົງນີ້ ເຂົານິຍົມຊົມຊອບພວກຄອມມິວນິດ. ດຽວນີ້ເຮັດຫຍັງ? ເພື່ອຊິຜູກມັດເລື່ອງລາຊະວົງໄວ້ນີ້ ເອົາໄປແຕ່ງງານກັນກັບຄອບຄົວຂອງອົງມົງກຸດນີ້ ເຫັນບໍ່ລະ? ເຂົາຫວັງວ່າຊິຂົ່ມເຫງໄວ້ ເຂົາຫວັງວ່າຊິຂົ່ມຫົວໄວ້ ວ່າຊັ້ນໄປ ແຜນການເຂົາຫັ້ນນະ. ນີ້ແຫຼະ ໃຫ້ຄິດເອົາ. ເຮົາກໍບໍ່ໄດ້ຕິດອກ ພວກບໍ່ກ້າປະເຊີນກໍບໍ່ໄດ້ຕິ ລຸງບໍ່ໄດ້ວ່າຫຍັງ. ເຈົ້າບໍ່ກ້າປະເຊີນ ເຈົ້າກໍຢູ່ທາງຫຼັງ. ພວກເຂົາປະເຊີນແລ້ວ ເຈົ້າກໍໜູນເຂົາ. ເຈົ້າກໍໜູນເຂົາ. ມັນກໍມີຜູ້ຢູ່ຫຼັງ ມັນກໍມີຜູ້ຢູ່ໜ້າຕົວະ. ກໍພວກອິນທະວົງນີ້ແຫຼະ ຄຸມບ້ານຄຸມເມືອງຢູ່ນີ້ແຫຼະ ດຽວນີ້ນະ ຮ່ວມມືກັບໄກສອນນັ້ນນະ ກໍແມ່ນອິນທະວົງນີ້ແຫຼະ. ມັນມາຢູ່ໃນອາເມລິກາ ມັນກໍມາອົບພະຍົບນີ້ແຫຼະ. ແຕ່ດຽວນີ້ມັນເຮັດຫຍັງ? ມັນເປັນບ້າບໍ? ຜູ້ອື່ນເຂົາຍັງບໍ່ເຮັດຊັ້ນ ອິນທະວົງກໍໄດ້ ກໍມີແຕ່ມັນຫັ້ນແຫຼະ. ຄິດເອົາເດີ ບັກອີ່ຫຍັງຢູ່ໃນອາເມລິກາ ນາມສະກຸນອິນທະວົງນີ້ນະ ມັນຄິດວ່າຊິມາໄດ້ເມືອຢູ່ເມືອງລາວຕິ ມັນຮັບໃຊ້ເຂົາຕິ. ຂ້າພະເຈົ້າເຫັນເຂົາເອົາຫົວໝາໃຫ້ມັນກິນຫັ້ນນະ ມື້ວັນທີ 2 ທັນວາ ເຂົາເອົາຫົວໝາໃຫ້ມັນ ຂ້າມັນເອົາທຸງໄປປັກບ່ອນຫັ້ນປັກບ່ອນນີ້ ເຂົາເລີຍເອົາຫົວໝາເປັນຂອງຂວັນໃຫ້ມັນ. ນັ້ນລະ ມັນເປັນໃຫຍ່ໃນແຜ່ນດິນດຽວນີ້ນະ. ພວກນີ້ນະ ບໍ່ເວົ້າໄດ໋ ພວກອິນທະວົງຢູ່ນອກນີ້ ເຮົາບໍ່ເວົ້າເຂົາ ພວກບໍ່ໄດ້ເປັນຫຍັງກໍມີ ແຕ່ອິນທະວົງຢູ່ໃນລາວນັ້ນ ໃຫ້ໄປຄິດໃໝ່ຊະເດີ ໃຫ້ໄປຄິດໃໝ່ເດີ. ເພິ່ນວ່າເພິ່ນໄດ້ກິນ ເພິ່ນວ່າເພິ່ນໄດ້ໃຫຍ່ ເພິ່ນວ່າເພິ່ນໄດ້ເປັນກະຊວງນັ້ນກະຊວງນີ້. ຍາດກັນກິນ ຍາດກັນສໍ້ລາດບັງຫຼວງ ຍາດກັນຫຼິ້ນພັກຫຼິ້ນພວກ ເຫັນແລ້ວບໍ່? ດຽວນີ້ແຂ່ງກັນເລື່ອງນາມສະກຸນໃນເມືອງລາວເປັນໃຫຍ່ ເພາະຕົວເອງມີດິນມີທີ່ ພວກປະຊາຊົນເຂົາເຂົ້າບໍ່ເຖິງ. ພວກເພິ່ນນະເລຍຕີນບັກໄກສອນ ພວກນີ້ກໍໄດ້ ລຸງເຫັນເບິດ ບໍ່ແມ່ນລຸງບໍ່ເຫັນ ລຸງຮູ້ເບິດ ຮູ້ຕະກຸນຄຸນຊາດມັນພຸ້ນ. ໂຮງຮຽນໄຊສົມບູນ ໂຮງຮຽນເພິ່ນກໍໄດ້ ເອົາໂຮງຮຽນມອບໃຫ້ເປັນສູນກາງຂອງແນວລາວຮັກຊາດ ໃຫ້ເຂົາຕັ້ງສຳນັກງານຢູ່ຫັ້ນ ເພື່ອຂົ່ມເຫງປະຊາຊົນ ເພື່ອໂຕເອງຈະໄດ້ກິນດີຢູ່ດີ ເພື່ອໂຕເອງຈະໄດ້ເປັນພະຍາ. ໃຫ້ຄິດເອົາ ໂຄ ຄົນລາວນີ້ຕ້ອງມີຫົວໃຈ ຕ້ອງຄິດອ່ານໃຫ້ມັນເຖິງ. ລຸງເຫັນເບິດ ເພາະລຸງເກີດມາ ແທນທີ່ມັນຈະໄດ້ດັບໄດ້ດີ ໄດ້ໄປຮຽນ ໄດ້ໄປເປັນເຈົ້າເປັນນາຍ ເພື່ອມາປົກຄອງບ້ານເມືອງ ເສື້ອກະໂຫຼກພວກນີ້ເອົາມາລົງໂທດ. ຕອນອາຍຸ 20 ປາຍປີ 18 19 ປີ 20 ປີ 20 ປາຍປີລຸງນະ ມັນເອົາມາລົງໂທດ. ດັກໃຫ້ໄປເຮັດວຽກໜັກ 2 ປີ. ມັນຈະຍອມຮັບໄດ໋ 2 ປີໄດ໋. ມັນທຳລາຍລຸງນີ້ 2 ປີໄດ໋. ມັນວ່າຖ້າຮ້າຍນີ້ຕ້ອງຜ່ານຜ່າອຸປະສັກສາກ່ອນ. ພັກລັດເຮົາຈັ່ງຊິຍອມຮັບຮູ້ສະຫາຍພຸ້ນໄດ໋. ເອົ້າ ເຮົາເກີດມາເຮົາເຮັດຫຍັງ ເຈົ້າຊິມາລອງເຮົາດຽວນີ້ນະ? ເຮົາມີຄວາມຮູ້ກໍບໍ່ໃຫ້ເປັນນະດຽວນີ້ນະ, ມີຄວາມຮູ້ກໍບໍ່ໃຫ້ເຮັດນະດຽວນີ້ນະ. ເປັນຫົວໜ້ານະ ເອົາບັກຫຍັງ? ເອົາບັກບໍ່ໄດ້ໜັງສືພຸ້ນນະ. ແຕ່ເຮົານີ້ມີຄວາມຮູ້ນະ ບໍ່ໄດ້ນະ, ບໍ່ໄດ້ເຮັດຫຍັງນະ, ມີແຕ່ຊິເອົາເລື່ອງນະດຽວນີ້ນະ. ຖ້າສະຫາຍບໍ່ທຸ່ນທ່ຽງນີ້ນະ, ຖ້າສະຫາຍບໍ່ມີຫຼັກໝັ້ນນີ້ນະ, ຈະໃຫ້ເຂົ້າຄຸກເດ້, ນອນເດ້, ນອນຄຸມດິນເດ້, ໄປກ່ອນເຊືອກເດ້. ພຸ້ນນະ ແຕ່ລະມື້ແຕ່ລະວັນມີແຕ່ຊິຂູ່ໄປກ່ອນເຊືອກ. ອັນນີ້ວ່າການປົກຄອງ ມັນບໍ່ແມ່ນປ່າເຖື່ອນວ່າພວກເຈົ້າ. ພວກເຈົ້າຄິດບໍ່? ຄິດຫຼັງເບິ່ງເດີພວກເຈົ້າເດີ. ສະບາຍດີສົມຄິດ. ແນ່ນອນແຫຼະອັນນັ້ນນະ, ອາເມລິກາເຂົາເລີ່ມແລ້ວ, ເຂົາເຮັດວຽກແລ້ວ. ເວົ້າຫຍັງກໍຈະໄປກ່ອນເຊືອກ, ມັດຄົນນີ້ມັດແປ້ສອກຄືນຫຼັງ ແລ້ວກໍມັດຄໍຈູງໄປຄືໝູຄືໝານີ້ນະ. ລຸງເຫັນກັບຕາ, ຈັບໄດ້ແລ້ວ ເຂົາບໍ່ໄດ້ມີຄວາມຜິດນະ, ມັນຢາກຂ້າເຂົານະ. ແລ່ນແມ ແລ່ນແມ ເພິ່ນບອກ ແລ່ນ. ເອົ້າ ເຮົາໃຫ້ໂຕແລ່ນນະ ແລ່ນໂລດ ເພິ່ນວ່າ. ເຂົາແລ່ນ ແລ່ນແລ້ວຍິງເຂົາພີ່ນ້ອງ. ເປັນການຫຼິ້ນແລ້ວກໍຫົວ, ຍິງເຂົາແລ້ວກໍຫົວຂວັນ, ຂ້າເຂົາແລ້ວຫົວຂວັນເດ້ພີ່ນ້ອງ. ຂ້າພະເຈົ້າເຫັນແລ້ວມັນບໍ່ແມ່ນມະນຸດຕົວະພວກນີ້ນະ. ເຂົາບໍ່ໄດ້ມີຄວາມຜິດຫຍັງນະ. ຢູ່ບ້ານທາງແກ້ງກອກສະຄືນພຸ້ນ, ຂ້າຄົນເຈາະຕາອອກພີ່ນ້ອງ, ເຈາະຕາແລ້ວໃຫ້ເຂົາແລ່ນ, ຫົວຂວັນເຂົາອີກ. ມັນເຮັດຂະໜາດນັ້ນໃດ໋ພີ່ນ້ອງເອີຍ, ມັນປ່າເຖື່ອນເຕັມໆໃດ໋. ຊື່ລາວບ່າວເດີນເດີ, ບ່າວເດີນ, ຂ້າພະເຈົ້າຮ້ອງບ່າວເດີນ. ເຈາະຕາລາວອອກທັງສອງຂ້າງ, ເຈາະຕາແລ້ວປ່ອຍໃຫ້ແລ່ນ. ໄທບ້ານເບິ່ງ ໂອ້ຍ. ແລ້ວຜູ້ກອງນວນກໍກິນຕັບ. ມື້ນີ້ຂ້າພະເຈົ້າຊິເວົ້າອີກ. ກິນຕັບພໍ່ບ້ານບ້ານໄຊສູງ. ຍ້ອນຫຍັງ? ຫາວ່າພໍ່ບ້ານບ້ານໄຊສູງນີ້ເປັນໄສ້ສຶກ. ລາວເປັນພໍ່ບ້ານ, ຂ້າພະເຈົ້າຊິເລົ່າໃຫ້ຟັງ. ເລົ່າອີກ, ພໍ່ບ້ານບ້ານໄຊສູງເປັນພໍ່ບ້ານ, ກໍເປັນນາຍບ້ານທຳມະດານີ້ແຫຼະເນາະ. ພວກກູ້ຊາດເຂົ້າມາ, ບ່າວເສີນ, ບ່າວເສີນ, ບໍ່ແມ່ນບ່າວເດີນ, ໂທດເດີ, ບ່າວເສີນ. ປ້າມາບອກວ່າບ່າວເສີນ. ແລ້ວພໍ່ບ້ານບ້ານໄຊສູງ ເຂົ້າມາແລ້ວກໍເຂົາວ່າຢາກໄດ້ເຂົ້າກັບຢາກໄດ້ໄກ່. ອ້າວ ເຂົາມີປືນເນາະ, ທະຫານສອງກອງຮ້ອຍເຂົ້າມາໃນບ້ານນ້ອຍໆ, ຢາກໄດ້ໄກ່ 10 ໂຕ, ຢາກໄດ້ເຂົ້າກະເປົາໜຶ່ງ, ລາວກໍໄປຮີບໂຮມເຂົ້າກັບໄກ່ 10 ໂຕໃຫ້ເຂົາ, ໃຫ້ເຂົາໜີ. ໜີແລ້ວ ແລ້ວກໍມີຄົນຂອງເພິ່ນແຫຼະ ແລ່ນໄປບອກທະຫານຂົວເຊພຸ້ນ, ບອກຜູ້ກອງນວນ, ຊື່ມັນຜູ້ກອງນວນ, ແລ່ນໄປຂົວເຊ, ເຄິ່ງມື້ຈັ່ງຮອດຂົວເຊ, ເພິ່ນແລ່ນໄປນະ. ຈັກເພິ່ນຂີ່ລົດຖີບໄປບໍ່ ຫຼືເພິ່ນຍ່າງໄປກໍບໍ່ຮູ້, ໄປລາຍງານເຂົາໄດ໋. ຕາກອງນວນມາກໍຈັບເອົາພໍ່ບ້ານໄຊສູງໄປ. ມຶງນີ້ແຫຼະເປັນໄສ້ຊຶກ, ມຶງນີ້ແຫຼະທໍລະຍົດບ້ານເມືອງ. ເວົ້າຈັ່ງຊີ້ໂລດໄດ໋, ຈັບແລ້ວກໍຕີພ້ອມ ເຕະພ້ອມໄດ໋, ຈັບແລ້ວເຕະຕີພ້ອມໄດ໋ພີ່ນ້ອງ. ຈັບໄປແລ້ວກໍໄປຜູກຢູ່ຕໍ່ໜ້າບ້ານຕົ້ນແຫນບ້ານເວີນນັ້ນແຫຼະ, ກາງທົ່ງນານັ້ນແຫຼະ, ຢູ່ຕົ້ນໄມ້ຫັ້ນແຫຼະ, ຕາກແດດຢູ່ຫັ້ນແຫຼະ. ພໍ່ບ້ານບ້ານໄຊສູງເດີ, ພວກເຈົ້າຟັງເອົາເດີ, ຄົນເຊບັ້ງໄຟເດີ. 1978 77 78 ນີ້ແຫຼະ, ໄປຜູກລາວໄວ້ ວ່າລາວເປັນປະຕິການ. ຫຼັງຈາກນັ້ນແລ້ວກໍເຈາະຕັບລາວ, ແທງໂລດ ເຈາະໂລດ. ໂທດເດີ ຂໍໂທດພີ່ນ້ອງເດີ ມັນກາງແດດກາງຝົນໂພດມື້ນີ້ນະ ແຕ່ຕ້ອງເວົ້າຄວາມຈິງ. ເອົາຕັບອອກມາ ຄົນແປດຕາແສງເປັນລົມເລີຍພີ່ນ້ອງ ຜູ້ເຖົ້າຜູ້ແກ່ເປັນລົມເລີຍ. ກິນຕັບດິບຕໍ່ໜ້າມວນຊົນແປດຕາແສງຫັ້ນ ມັນບໍ່ປ່າເຖື່ອນບໍ່ພວກເຈົ້າ? ລະບອບລາວແດງນີ້ເຖື່ອນຫຼືບໍ່ເຖື່ອນ? ຂ້າພະເຈົ້າເວົ້ານີ້ຍັງອັນໜຶ່ງຊື່ໆໄດ໋ນີ້ນະ ອີກຮ້ອຍອັນພັນຢ່າງທີ່ຂ້າພະເຈົ້າຊິເລົ່າມານີ້ນະ ບໍ່ຈົບ. ດັ່ງນັ້ນຂ້າພະເຈົ້າຈຶ່ງຕັດສິນໃຈໜີຈາກຄວາມປ່າເຖື່ອນ ໜີຈາກລະບອບອັນປ່າເຖື່ອນ ຢູ່ບໍ່ໄດ້. ພວກເຈົ້າຍັງວ່າ ເອົາຫຍ້າປົກຂີ້ໝານີ້ ຍັງວ່າມັນຫອມຢູ່ຫວາ? ລະບອບນີ້ມັນເໝັນເບິດແລ້ວ ມັນເໝັນທົ່ວປະເທດລາວແລ້ວ. ພວກເຈົ້າຍັງບໍ່ຮູ້ຄວາມຈິງຫວາ? ສະບາຍດີ ຊ່ວງນີ້ Channel ນະພີ່ນ້ອງ. ໃນເມື່ອວ່າມັນເຮັດແບບນັ້ນແລ້ວ ຄົນໃນບ້ານນະກໍຢ້ານໄຫ້ຮ້ອງທ້ອງແຕກ ແປດຕາແສງມັນຮ້ອງມາລວມ ເລີກແລ້ວ ມັນຂ້າແລ້ວກໍເລີກ ມັນກໍໃຫ້ເອົາໄປຝັງ. ຢູ່ມາບໍ່ປະມານ 3 ເດືອນ ມີເຫດການຢູ່ບ້ານໜອງຂຽດເຫຼືອງ ໄທບ້ານມາບອກວ່າ ຢູ່ໃນນັ້ນມີປາຕິການ ປາຕິການຢູ່ໜອງຂຽດເຫຼືອງພີ່ນ້ອງ ຢູ່ໃກ້ສາລານາແດງນັ້ນ ບ້ານແຖວນັ້ນແຫຼະ ໄກໆ ໄປເຂົ້າລົງໄປທາງທົ່ງພຸ້ນ ລົງຈາກສາລານາແດງໄປທາງຂວາມືທີ່ມາແຕ່ສະຫວັນນະເຂດ ເຂົາຮ້ອງວ່າບ້ານໜອງຂຽດເຫຼືອງ. ຜູ້ກອງນວນກໍນຳທະຫານໄປ 80 ຄົນ ເອົາທະຫານໄປ 80 ຄົນ ຍ່າງເຂົ້າໄປຕີນບ້ານ ຊັດກັນໂລດ ສຽງປືນນອງສະໜັ່ນ ໄທບ້ານທັງຮ້ອງທັງໄຫ້ ໄຟກໍໄໝ້ບ້ານແດ່ ຖືກປືນເດ້ B40 ມັນຖືກແລ້ວມັນໄໝ້. ພວກເຂົາຮ້ອງວ່າລາວຂາວ ພວກກູ້ຊາດນີ້ແຫຼະ ມັນວ່າປາຕິການມັນຫັ້ນນະ ມັນເວົ້າປາຕິການ ພວກຕໍ່ຕ້ານວ່າຊັ້ນໄປ ເຂົາມີປະມານ 100 ກວ່າຄົນ ຫຼາຍກວ່າມັນ. B40 ເຂົາຍັດໃສ່ຜູ້ກອງນວນໂລດ ຢູ່ເຂົາ ມັນລີ້ຢູ່ໃນເງົາຂາມ ສັກໃສ່ກົກອັນ ເຂົາຍິງຈາກປ່າກ້ວຍມາໃສ່ເງົາຂາມ ຈວດ ຕຸ້ມ ຜູ້ກອງນວນຟົ້ງຂຶ້ນປະມານ 3 ແມັດ ຟົ້ງຂຶ້ນໄດ໋ ຟົ້ງຂຶ້ນສູງເຕີບວ່າຊັ້ນໄປ ຕົກລົງມາເອາະເຍາະ ແລ້ວໄປ. ຕອນນັ້ນໃຜກໍບໍ່ໄດ້ວ່າຫຍັງແລ້ວ ແຕກກັນແລ້ວ ຕາຍແລ້ວ ລູກນ້ອງມັນຕາຍແລ້ວ ມັນກໍຕາຍແລ້ວ ລູກນ້ອງແຕກ ລູກນ້ອງຜູ້ກອງນວນນີ້ແຕກ. ບາດນີ້ພວກກູ້ຊາດເຂົາເຮັດແລ້ວເຂົາກໍໜີ ເຂົາເອົາແຕ່ປືນ ເຂົາໄດ້ປືນແລ້ວເຂົາກໍໜີ. ຄຳສັ່ງມາບອກວ່າໃຫ້ລຸງຊຸນທະລານີ້ໄປເອົາຄົນເດ້ ໄປເອົາຄົນເຈັບຄົນຕາຍເດ້ ຂຽວຄ່ຳຂຽວຄືນໄປເອົາເດ້ ເອົາລົດອຳບູແລນໄປ ໄປຖ້າຢູ່ສາລານາແດງ ເຂົ້າໄປບໍ່ໄດ້ ເຂົ້າໄປໃນປ່າບໍ່ໄດ້. ພວກມັນໄປຫາມກັນມາ ໄປຂົນກັນມາ ລຸງຖ້າຢູ່ສາລານາແດງ. ພີ່ນ້ອງຟັງເອົາເດີ ໄດ້ຜູ້ກອງນວນມາ ມີປະມານ 20 ກວ່າສົບ. ເລົ່າໃຫ້ຟັງ ໃຫ້ມັນເຂົ້າໃຈ ເຖິງມັນຈະເປັນເລື່ອງໂຫດເລື່ອງຮ້າຍ ແຕ່ເລົ່າໃຫ້ຟັງ. ມີບັກໜຶ່ງຢູ່ໃນນ້ຳສ້າງ ລົງໄປລີ້ຢູ່ໃນນ້ຳສ້າງ ບໍ່ຕາຍ ບັກລົງໃນນ້ຳສ້າງຫັ້ນນະ ຂາຫັກ ລົງລີ້ຢູ່ໃນນ້ຳສ້າງ ເຂົາບໍ່ຕາຍ ເຫຼືອບັກດຽວ. ດຽວນີ້ມັນກໍຄືຍັງຊິມີຊີວິດຢູ່ດອກ ເພາະມັນຍັງອ່ອນກວ່າຂ້າພະເຈົ້າ ບັກນັ້ນນະ. ບັດນີ້ເອົາມາເບິດ ເອົາຜູ້ກອງນວນມາ. ຕໍ່ໄປນີ້ມື້ແລງນີ້ໃດ໋ ເຮົາຕ້ອງຄົບງັນໃດ໋ ຕ້ອງທຳນະໂຍບາຍໃດ໋ ລ້າງໃຫ້ຜ່ານນະໂຍບາຍ ແລ້ວກໍນຸ່ງເຄື່ອງ ໃສ່ໂສ້ງໃສ່ເສື້ອໃສ່ເກີບໃໝ່ໃຫ້ເຂົາໃດ໋. ຕົ້ມນ້ຳຮ້ອນຄືຕົ້ມໝູນີ້ໃດ໋ ເອົານ້ຳຮ້ອນມາຈຸ່ມໃສ່ນ້ຳ ແລ້ວກໍລ້າງເຊັດແຕ່ລະຄົນ. ໂອ້ ຕັ້ງເໝັນຄາວເລືອດ ຕັ້ງເໝັນອີ່ສັງ ລູກຫຼານເອີຍ ຟັງເອົາເດີ. ຊີວິດຂອງລຸງນີ້ຜ່ານມາເບິດແລ້ວ.